ສະບາຍດີ ຈາກຄົວບ້ານບ້ານ ມື້ນີ້ຊິພາທຸກຄົນໄປເຮັດເມນູຂອງຫວານ ກໍຄືນ້ຳຫວານໝໍ້ນ້ອຍເດີທຸກຄົນເດີ. ໜ້າຕາກໍຊິປະມານນີ້ ນີ້ມີແຕ່ວ່າເຮົາໄປເບິ່ງວິທີເຮັດກັນເລີຍເດີທຸກຄົນເດີ. ໃບໝໍ້ນ້ອຍນີ້ແມ່ນຂ້ອຍລ້າງເລີຍເດີ ລ້າງນ້ຳໃຫ້ມັນສະອາດ ແລ້ວກໍຂ້ອຍກໍຊິນຳມາປັ່ນ ເອົາມາໃສ່ເຄື່ອງປັ່ນ. ຜູ້ໃດສະດວກຕຳກໍຕຳເອົາເດີທຸກຄົນເດີ. ໃບໝໍ້ນ້ອຍນີ້ແມ່ນຂ້ອຍໃສ່ປະມານ 2 ກຳມືເດີ ນ້ຳປະມານ 400 ml ນຳມາໃສ່ໃນເຄື່ອງປັ່ນ ແລ້ວກໍຂ້ອຍຊິມາປັ່ນໃສ່ກັນໃຫ້ມັນລະອຽດ ຫຼືວ່າໃຫ້ມັນໝຸ່ນດີເດີ. ຈາກນັ້ນແລ້ວຂ້ອຍກໍຊິມາຕອງເອົານ້ຳ ນ້ຳກໍຊິເປັນແຂນໆຈັກໜ້ອຍເດີທຸກຄົນເດີ ການຕອງກໍຊິຍາກແດ່ຈັກໜ້ອຍ. ຫຼັງຈາກຂ້ອຍຕອງແລ້ວ ແລ້ວຂ້ອຍກໍຊິມາຄົນໆເດີໃຫ້ມັນເຂົ້າກັນ ແລ້ວຂ້ອຍຊິມາຖອກໃສ່ຖ້ວຍເດີ ຖອກໃສ່ຖ້ວຍພັກໄວ້. ຂ້ອຍຊິໄປແຊ່ຕູ້ເຢັນໄວ້ປະມານ 1 ຄືນເດີ ເພື່ອໃຫ້ມັນຈັບໂຕກັນ. ແລ້ວມາເຮັດນ້ຳກະທິຕໍ່ເລີຍ ຄ້າງໝໍ້ເນາະ ແລ້ວກໍເອົານ້ຳກະທິລົງໄປ. ນ້ຳກະທິແມ່ນໃສ່ປະມານ 250 ml ເດີ. ຈາກນັ້ນເຮົາກໍໃສ່ເກືອ ເກືອນີ້ໃສ່ໜ້ອຍໜຶ່ງ ນ້ຳຕານ ນ້ຳຕານນີ້ແມ່ນ 3 ບ່ວງຕັກກິນເດີ. ຫຼັງຈາກເຮົາໃສ່ນ້ຳຕານແລ້ວ ເຮົາກໍມາຄົນໃຫ້ເຂົ້າກັນ ຫຼືວ່າໃຫ້ນ້ຳຕານລະລາຍດີ. ສັງເກດເບິ່ງໝໍ້ເດີ ຖ້າວ່າໝໍ້ຟົດໜ້ອຍໜຶ່ງແລ້ວ ເຮົາກໍປົງເລີຍເດີ. ຫຼັງຈາກທີ່ເຮົາແຊ່ໝໍ້ນ້ອຍໄວ້ 1 ຄືນແລ້ວ ເຮົາກໍຊິເອົາມາໃສ່ກະທິເລີຍເດີທຸກຄົນ ກະທິທີ່ເຮົາຕົ້ມໄວ້ນີ້ ເອົານ້ຳກ້ອນໃສ່ນຳເລີຍນີ້ເດີ. ເຮັດແລ້ວໜ້າຕາກໍຊິອອກປະມານນີ້ເດີທຸກຄົນເດີ. ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນ. ບາຍບາຍ.